ດີ ສະຫວັດດີທຸກຄົນເນາະ. ຕອນນີ້ຝົນຕົກຮ່ຳເນາະ ບາລັດຢູ່ທີ່ໝູ່ບ້ານນາຄຳພຸງໃຫຍ່ ຕອນນີ້ນະ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເປັນອີກໜຶ່ງຊົນນະບົດທີ່ໜ້າມາທ່ຽວ. ໄປໃສ? ຫາເຫັດ. ໂອ້ ໄດ້ເຫັດຍາມນີ້ເນາະ. ເຫັດເຜລີ ເຫັດບົດ ຫາເຫັດບົດເນາະ ເພື່ອຊິຕອມບໍ່ທຳມະດາ ໃຊ້ເວລາບັກດົນໆ ຫຼືວ່າເອີ້ນຢ່າງໜຶ່ງວ່າບ້ານຈັດສັນ ບ້ານອັນນີ້ພີ່ນ້ອງເອີຍ. ເຂດຊົນນະບົດແຫ່ງໜຶ່ງຂອງເມືອງວິລະບູລີ ແຂວງສະຫວັນນະເຂດ. ຈະພາທຸກຄົນເລາະເບິ່ງວິຖີຊີວິດແຖວນີ້ເນາະ. ໄປຫາເຫັດບໍ່ນີ້ກະ? ສະບາຍດີ. ໄປຫາເຫັດ. ໂດຍ ເຂົາສົ່ງສະການແຕ່ວັດ ຊ້າງຢຽບບໍ່? ໄດ້ຂ່າວວ່າຊ້າງຢຽບບໍ່? ໂອ້ ໃຈຕົນເນາະ. ເດັກນ້ອຍບໍ່ ຫຼືຜູ້ເຖົ້າ? ໄວລຸ້ນ ໄວລຸ້ນເນາະ. ໂດຍ ໂດຍ. ອໍ ອັນນີ້ກໍໄດ້ຍິນຂ່າວນະ ແຕ່ເຊົ້າແລ້ວມັນຢຽບແມ່ນບໍ່? ແຕ່ກາງຄືນ ແຕ່ກາງຄືນ ແຕ່ຍັງມືດພຸ້ນ. ມັນໄປຫຍັງແຕ່ມືດແທ້? ມັນໄປນາ ໄປໄຮ່ ໄປໄຮ່. ໂອ້ ແລ້ວມັນຂີ່ລົດຈັກໄປບໍ່? ໄປເຈີຊ້າງຢູ່ກາງປ່າຫັ້ນ. ຜູ້ດຽວລະບໍ່ໄປອະ? ຜູ້ດຽວ. ບ້ານຫ້ວຍຊາຍພົບລາວ. ຄົນບ້ານຫ້ວຍຊາຍພົບລາວຕາຍແລ້ວ. ເນາະ ເຫັນຊ້າງຄູນໄວ້ ເອົາພົດມັນ ເອົາ ມັນເອົາໃບພົດມາປົງໄວ້ ປົງໄວ້ ເຫັນເທົ່າຫົວເຂົ່າມັນ ເຫັນເທົ່າຫົວເຂົ່າ. ສັດອັນນີ້ນັ້ນເນາະ ຈຶ່ງຮູ້ຈັກວ່າມັນຕາຍ. ຫຼັງຈາກມັນຂ້າແລ້ວຮຽບຮ້ອຍແລ້ວ ມັນເອົາໃບພົດ ພົດໄມ້ຫັ້ນມາປົກໄວ້. ແມ່ນ ມັນຫັກເອົາພົດໄມ້ມາປົກໄວ້ເນາະ. ໄດ້ຍິນຫຼາຍຄົນເວົ້າຢູ່ ຄັນແບບນັ້ນນະ. ແບບນັ້ນ ແລ້ວກໍມາໄດ້ຍິນທີ່ເຈົ້ານີ້ເວົ້າ ອັນມັນເອົາໃບພົດໄມ້ມາປົກສົບຄົນຕາຍຫັ້ນ. ຊ້າງນີ້ຊິແມ່ນຊ້າງຫ້າມມັນເນາະ. ຈັກແລ້ວ ຈັກຫ້າມ ຈັກໂຕແມ່ ຈັກໂຕໃຫຍ່ລະ. ໂອ້ ຈັກນອນ. ໂດຍ ໂດຍ. ເອົາ ຂອບໃຈເດີ ຂອບໃຈເດີ. ໂດຍ ພູຊ້າງແຮ່ ເຂດເມືອງວິລະບູລີ ເຂດຊົນນະບົດຢູ່ແຖວນີ້ນີ້ ປະຊາຊົນນີ້ຢ້ານກົວຊ້າງປ່າເນາະ. ຊ້າງປ່ານີ້ມີຝູງໜຶ່ງເນາະ ຫຼາຍເດ້ ຕາມແມ່ເຖົ້ານັ້ນຢູ່ບ້ານນາບະລູເວົ້າວ່າປະມານ 20-30 ໂຕ ຫຼາຍແຮງໂພດເດ້. ພາຍໃນໝູ່ບ້ານນີ້ກໍເປັນໝູ່ບ້ານຂອງຄົນຊົນເຜົ່າບະລູໄດ໋ທຸກຄົນເອີຍ. ໝູ່ບ້ານຍັງມີວິຖີຊີວິດຄວາມເປັນດັ້ງເດີມສູງເນາະ. ບາງຄອບຄົວບາງເຮືອນກະຍັງຕຳເຂົ້າຢູ່ເດ້. ດຽວພາລັດຈະພາທຸກຄົນໄປເບິ່ງບ່ອນເຂົາເຈົ້າຕຳເຂົ້າເນາະ ຂີ່ລົດເລາະໆໄປນີ້ແຫຼະ. ແຕ່ວ່າບາງຄອບຄົວກະຍັງບໍ່ໄດ້ເອົາເຂົ້າໄປເນາະ. ອັນນີ້ອີງຕາມເງື່ອນໄຂຂອງແຕ່ລະຄອບຄົວ. ຝົນກໍຝອຍໆໄດ໋ ພາຍຸເຂົ້າຈັກເທົ່າໃດມື້ແລ້ວ. ນີ້ ໂອ້ ເຮືອນຫຼັງນີ້ກໍຍັງມຸງດ້ວຍແປ້ນຢູ່ເດ້ນີ້ ເຫັນບໍ່ທຸກຄົນ? ເລີ່ມຫາເບິ່ງໄດ້ຍາກ ແຕ່ວ່າຍັງພົບເຫັນແຖວໝູ່ບ້ານນີ້ ຊີວິດແຖວນີ້ນີ້. ບາລັດມາມື້ນັ້ນ ມັນເຫັນເຂົາຕຳເຂົ້າຢູ່ຫັ້ນແຫຼະ ປຸກປຸກປຸກຢູ່. ແຕ່ມື້ນີ້ນີ້ຊິພົບຫຼືບໍ່ ດຽວໄປເບິ່ງຕົວຈິງເນາະ. ຜູ້ມີຫຼັງເຮືອນໃຫຍ່ກໍໃຫຍ່ເດ້. ເປັນບ້ານຫ່າງໆກັນ. ໂອ້ ແມ່ເຖົ້ານີ້ເຮັດຫຍັງເດ້ ເກືອງົວບໍ່ແມ່ນ. ລ້ຽງງົວເນາະ. ບັດຊວນ ເຮັດຫຍັງຢູ່ແມ່? ຈັບໄກ່ໂຕໜຶ່ງ. ຈັບເຮັດຫຍັງ? ເຮັດລາບບໍ່? ໂອ້ ຄັນໄດ້ຜູ້ຊື້ແລ້ວຊິຂາຍເນາະ. ໂດຍ ຄິດວ່າຊິເຮັດລາບເອງ ບໍ່ແມ່ນ. ອັນນີ້ກົບຫຍັງນີ້ແມ່ເຖົ້ານີ້? ກົບໄກ່ສອງໂຕນີ້. ກົບໄກ່ສອງໂຕນີ້ ຂັງຢູ່ນີ້ເລີຍ. ໂອ້ ຢ້ານເຂົາເອົາ ລັກເອົາແລ້ວ. ໂດຍ ສະຫຼຸບແລ້ວຄືອັນຄອກໄກ່ນີ້ເນາະ. ແມ່ເຖົ້າເປັນເຮັດ ເຮັດ. ໂດຍ ເຮົາຄິດວ່າຈະກວບຫຍັງຫວາ. ໄກ່ໂຕໜຶ່ງ ໂດຍ ສອງໂຕນີ້ລູກໄຫ້ ແລ້ວກໍແມ່ເຖົ້າເປັນໄຂ້ ແລ້ວກໍ ໂອ້ ໄກ່ສອງໂຕນີ້. ໂດຍ ງົວແມ່ເຖົ້າບໍ່ ອັນນີ້ກໍສອງໂຕນີ້. ງົວພາຜົວລູກ. ໂດຍ ອໍ ແມ່ເຖົ້າບໍ່ມີຫຍັງ. ໂດຍ ໂດຍ ຍັງບໍ່ມີ. ໂດຍ ຕຳເຂົ້າ ແມ່ເຖົ້າຍັງຕຳເຂົ້າຢູ່. ຕຳເຂົ້າ. ໂອ້ ໂດຍ ດຽວຂໍອະນຸຍາດເບິ່ງໃນຄົກຕຳເຂົ້າແມ່ເຖົ້າເດີ. ໂອ້ ຍັງຕຳຢູ່ເນາະ. ໂອ້ ນີ້ ໂດຍ ຄົກຕຳເຂົ້າແມ່ເຖົ້ານີ້. ມັນຄືເປັນອັນນີ້ ສີດຳໆນີ້? ເຂົ້າກ່ຳນະລູກ. ເຂົ້າກ່ຳບໍ່ນີ້? ອໍ ຕຳເຂົ້າແລ້ວໄຂ່ ລູກແຕ່ໄຂ່ແລ້ວກໍຕຳເຂົ້າ. ໂດຍ ລູກແຕ່ໄຂ່ກໍຕຳເຂົ້າ. ລູກໄປຫານັ້ນ. ຮັບຈ້າງ. ໂດຍ ຄົກໄມ້ ໄມ້ກະບົກເດ້ນີ້ເນາະ. ບໍ່ແມ່ນເນາະ ໄມ້ຫຍັງ ໄມ້ກະພົງ. ອໍ ຄັກຄືກັນ ໄມ້ນີ້ກໍເນາະ ຈະຄືໄມ້ກະບົກຄັກແນ່. ອັນນີ້ກໍເຂົາເຈາະແລ້ວກໍຊື້ເອົາ 60 ໂດຍ ພັນ. ອໍ ຊື້ເອົາແຕ່ຄ່າ 60 ພັນພຸ້ນນີ້. ດຽວນີ້ບໍ່ມີໃຜຂາຍໃຫ້ດອກ 60 ນີ້. ແຕ່ປີກາຍປີຊືນ ແຕ່ປີກາຍປີຊືນພຸ້ນເນາະ. ແລ້ວກໍຊື້ 20 ພັນອັນໜຶ່ງ. ອັນນີ້ຊິເຮັດຫຍັງ ອັນນີ້ໄມ້ເດ້ແມ່ເຖົ້າ? ໄມ້ເຮັດໄມ້ປີ້ງໄມ້ຫຍັງ? ອໍ ເດ້ ຫຼັງຄາເລົ້າເຂົ້າ ຍຸງເຂົ້ານີ້ກະມຸງດ້ວຍແປ້ນ. ຈະພາທຸກຄົນເລາະໆອອກໄປໃສ່ໝູ່ບ້ານໂນນສຳລານ ໄປເບິ່ງໝູ່ບ້ານຂອງຄົນຊົນເຜົ່າຜູ້ໄທ. ແຖວນີ້ກໍມຸງແປ້ນເດ້ນີ້ ກະເທີບທາງໜ້າໃນຫຼັງນັ້ນມຸງກະເບື້ອງແລ້ວ. ບ້ານນັ້ນມີວັດເດ້ ບ້ານໂນນສຳລານ ເປັນວັດປ່າໃຫຍ່ ຈະເລີນຄັກພີ່ນ້ອງເອີຍ. ໂອ້ ໝູ ໂອ້ ໂຕບັກໃຫຍ່ເລີຍ. ບ້ານນີ້ເຂົາເອີ້ນວ່າບ້ານຈັດສັນ ຫຼືວ່ານາກະພຸງໃຫຍ່. ຕອນນີ້ບ່າວລັດເຫັນແມ່ເຖົ້າໜຶ່ງ ລາວກຳລັງຕຳເຂົ້າ ຈະພາທຸກຄົນໄປເບິ່ງ. ນີ້ເດ້ ການໃຊ້ຊີວິດແບບສະໄໝເກົ່າໆ ແບບສະໄໝດັ້ງເດີມ ຫາເບິ່ງໄດ້ຍາກແລ້ວ ວິຖີຊີວິດແບບຄວາມເປັນດັ້ງເດີມ. ຕັ້ງແຕ່ສະໄໝບູຮານເພິ່ນກໍຕຳເຂົ້າແບບນີ້ແຫຼະພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ ບ້ານສວນ ຕຳເນາະ. ເຂົ້າໄຮ່ບໍ່ ຫຼືເຂົ້ານານີ້ນະ? ເຂົ້າໄຮ່ ເຂົ້າໃໝ່ ເຂົ້າໃໝ່ເລີຍເນາະ. ໂດຍ ໂອ້ ຫອມກຸ້ມໂລດແຫຼະ ໜຶ່ງນີ້ນະ ຫອມຢູ່ລະວ່າ. ຫາຫຍັງ? ມາຫຼິ້ນ ມາທ່ຽວ. ມື້ນັ້ນກະຂີ່ລົດກາຍກະເຫັນຢູ່ເດ້ ຕຳຢູ່ນີ້ ຄົນຕຳບໍ່ຂາດລະຢູ່ບ່ອນນີ້ເນາະ ຕຳຕະຫຼອດ. ຕະຫຼອດນ້ອງເອີຍ. ໂດຍ ອໍ ຕຳເຂົ້າໃໝ່ເນາະ ເຂົ້າໃໝ່ມາ. ໂດຍ ເຂົ້າໃໝ່ ຄົກສູງຄັກເນາະ ຈັກແມ່ນໄມ້ຫຍັງອັນນີ້ນະ? ອັນນີ້ບໍ່? ໂດຍ ຈັກໄມ້ຫຍັງບໍ່ຮູ້ ໄມ້. ໂດຍ ໂອ້ ຕຳທຸກມື້ ມື້ລະເທື່ອບໍ່? ຕຳມື້ລະເທື່ອ. ຕຳນີ້ຖືວ່າມາຕອນແລງນີ້ເນາະ? ຕຳຕອນແລງມາຕອນເຊົ້າເນາະ. ຕຳຕອນແລງມາຕອນເຊົ້າ ຕຳຕອນເຊົ້າມາຕອນແລງເນາະ. ໂດຍ ເຂົ້າໃໝ່ຫອມກຸ້ມໆໂລດແຫຼະ ໜຶ່ງກິນກະ. ນາກະເຮັດນຳບໍ່? ເຮັດນຳ ນາກະ. ໂອ້ ກ່ຽວແລ້ວບໍ່ປີນີ້? ລົງກ່ຽວມື້ນີ້ແຫຼະ. ໂດຍ ກ່ຽວມື້ນີ້ເນາະ. ອໍ ງາມຢູ່ບໍ່ເຂົ້າປີນີ້? ເປັນຫ່ວງເປັນຫຍັງ? ທຳມະດາເນາະ. ອໍ ເມື່ອກີ້ນີ້ຂີ່ລົດມາເຈີເຂົາໄປຫາເຫັດບົດ ເຂົາກຳລັງໄປແຊວໆໄດ໋. ໂອ້ ໄດ້ເຫັດບົດຍາມນີ້ເນາະ ເຫັດບົດອອກ ອອກແລ້ວຍາມນີ້. ໂດຍ ເຮີ້ຍ ເຫັດອອກຍາມນີ້ ຈະຄ່ອຍໄດ້. ຜູ້ກ່ຽວຜູ້ຍັງ. ຕາມສະບາຍ. ຍາມລົມນີ້ສະບາຍຮະ. ແມ່ນ ພາຍຸນະ ເຂົາເອີ້ນພາຍຸເຂົ້າ ລົມພາຍຸ. ແຕ່ຢູ່ຫວຽດນາມມັນແຮງຂະໜາດເລີຍ ມັນພັດມາເດ້. ໝູໃນເຮືອນແມ່ນບໍ່? ໝູ ໄທບ້ານ. ເຂົາບໍ່ມີໝູນ້ອງເອີຍ. ໂດຍ ຕາຍໝົດແລ້ວ. ໂອ້ ຕາຍໝົດເນາະ. ບ້ານ. ໂດຍ ໝູໄທບ້ານ ມັນກໍມັກຂະໜາດມາຫາເກັບອັນເຂົ້າປາຍເຂົ້າປຽນເນາະ ໝູນະ. ຕົວນີ້ໂຕບັກໃຫຍ່ເລີຍ. ໂອ້ ອ້ວນໆເລີຍ. ຟັດລະຕຳ ຕຳລະຟັດ ຈົນມັນເປັນເຂົ້າສານໝົດເນາະ ຈັ່ງແລ້ວ ແຫ້ງນະ. ໂດຍ ເພື່ອຈະໄດ້ກິນເນາະ ເອີຍເນາະ. ມັນຄືໂຮງສີເນາະ. ໂດຍ ໂຮງສີສະບາຍຂະໜາດເນາະ. ໂຮງສີປັ່ນແລ້ວກໍທຶນໆ ແລ້ວກໍມາໂລດ. ມີແຕ່ເອົາເງິນໃຫ້ເຂົາເນາະ. ໂອ້ຍ ນີ້ພໍແຮງ ອອກແຮງເນາະ. ໂດຍ ອອກແຮງ ຫາກດີໜ້ອຍໜຶ່ງເດ້ ມັນໄດ້ສຸຂະພາບແຂງແຮງເນາະ. ໂອ້ຍ ເຮົາອອກແຮງງານເດ້ ຖ້າບໍ່ໄດ້ອອກແຮງງານກໍເມື່ອຍ ໄຂມັນຂຶ້ນ ຈັ່ງນັ້ນກໍ ດູໄດ້ລະເຮີ້ຍ. ຊາວບ້ານແຖວນີ້ນີ້ ອາຊີບຫຼັກຂອງເຂົາເຈົ້ານີ້ກໍຄືການເຮັດນາເດ້ທຸກຄົນເດ້. ແຖວນີ້ມັນຈະເປັນເຂດພູພຽງ ພູສູງພຽງ ສູງແລ້ວກໍພຽງໆ ແລ້ວກໍສາມາດເຮັດນາໄດ້ຫຼາຍ ໄດ້ກວ້າງ ແລ້ວກໍຜູ້ທີ່ມີໄຮ່ກໍມີຄືກັນ ແລ້ວກໍງົວຄວາຍຫຼາຍ ສັດລ້ຽງຫຼາຍ ຜູ້ຄ້າຜູ້ຂາຍກໍມີຢູ່. ຕອນນີ້ບ່າວລັດເດີນທາງມາຮອດໝູ່ບ້ານໂນນສຳລານ ພີ່ນ້ອງເອີຍ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ໝູ່ບ້ານນີ້ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທເດ້ທຸກຄົນເດ້. ນີ້ນັບຖືສາສະໜາພຸດເນາະ. ໝູ່ບ້ານນີ້ກໍມີວັດເດ້ ວັດບັກໃຫຍ່ເນາະ ຈະເລີນຮຸ່ງເຮືອງຄັກ. ວັດປ່າຢູ່ພຸ້ນແຫຼະ ຢູ່ທາງເໜືອບ້ານພຸ້ນແຫຼະ. ດຽວຈະພາທຸກຄົນໄປເບິ່ງເນາະ ພາທຸກຄົນເລາະເບິ່ງບັນຍາກາດພາຍໃນໝູ່ບ້ານກ່ອນ ແລ້ວຈັ່ງໄປໃສ່ບ່ອນວັດຫັ້ນ. ກາດຈະເປັນສາມສີ່ແຍກ ສາມແຍກ. ພາທຸກຄົນເຂົ້າເບິ່ງທາງນີ້ກ່ອນ. ອາຊີບຫຼັກຂອງຄົນພາຍໃນໝູ່ບ້ານນີ້ກໍຄືການເຮັດນາເດ້ທຸກຄົນເດ້ ລ້ຽງສັດ ລ້ຽງງົວລ້ຽງຄວາຍ ແລ້ວກໍອາຊີບຄ້າຂາຍ. ຄົນຄ້າຂາຍຫຼາຍເດ້ບ້ານນີ້ກໍໄດ້. ໂຮງຮຽນກໍມີຕັ້ງແຕ່ ປ.1 ຮອດ ປ.5 ແຕ່ກີ້ມີຮອດມັດທະຍົມ ແຕ່ວ່າຊ່ວງນີ້ຂາດຄູ ມີຮອດ ມ.ປາຍແລ້ວແຕ່ກີ້ ແຕ່ວ່າດຽວນີ້ຫັ້ນຂາດຄູ ກໍເລີຍໄປຮຽນຢູ່ຈຸດສຸມ ມັດທະຍົມໄປຮຽນຢູ່ຈຸດສຸມເລີຍ. ຈາກນີ້ຫາຈຸດສຸມກະໜ້າຈະປະມານ 7-8 ກິໂລແມັດນີ້ແຫຼະ ປະມານນັ້ນ ກໍບໍ່ໄກປານໃດ. ນີ້ແຫຼະໂຮງຮຽນທຸກຄົນເດີນີ້ ໂຮງຮຽນປະຖົມສົມບູນບ້ານໂນນສຳລານ ໂຮງຮຽນຫຼັງໃຫຍ່ເລີຍ. ໂອ້ ໂຕງາມເລີຍຄວາຍ. ໂອ້ ຝົນກໍຕົກພີ່ນ້ອງເອີຍ ຕອນນີ້ນະ. ຂໍອະນຸຍາດເຈົ້າຂອງບ້ານຫຼັງນີ້ ໂອ້ ບ້ານຊົງລາວດັ້ງເດີມເນາະທຸກຄົນເດີ. ເພິ່ນມຸງໂດຍແປ້ນຂະໜາດໃດ ຫາເບິ່ງໄດ້ຍາກເດ້ທຸກຄົນເດີ. ແຕ່ວ່າຍັງພົບເຫັນຢູ່ໃນເຂດໝູ່ບ້ານນີ້ແຫຼະ ສອງສາມໝູ່ບ້ານນີ້ ບໍ່ຫຼາຍປານໃດເນາະ. ຂໍອະນຸຍາດເຈົ້າຂອງເຮືອນຫຼັງນີ້ກະມຸງໂດຍແປ້ນຄືກັນໄດ໋ທຸກຄົນເດີ. ຊົງລາວດັ້ງເດີມເນາະ ປະສົມກັບສະໄໝໃໝ່ ງາມໆເລີຍ. ອັນນີ້ທ່ານ້ຳທ່າໃນເຂົາເຈົ້າຢູ່ແຄມບ້ານ ນ້ຳອັນນີ້ແຫຼະໄຫຼລົງໄປພຸ້ນເລີຍທຸກຄົນເດີ. ນີ້ໝູ່ບ້ານ ແຕ່ເກົ່ານີ້ເຂົາລົງມາເຮັດສວນເຮັດຫຍັງຢູ່ນີ້ເດ້ ແຕ່ມື້ນີ້ສາຍແລ້ວ ເລີຍບໍ່ເຫັນຄົນມາໃສ່ນ້ຳໃສ່ຫຍັງ. ບາງຄົນເຂົາກໍເອົາປ້ຳນີ້ລົງມາຢ່ອນໄວ້ ຢ່ອນໄວ້ ໄດ້ມີສອງປ້ຳ ວ່າລາວສັງເກດເຫັນເນາະ. ແລ້ວກໍປ້ຳນ້ຳຂຶ້ນໄປເທິງ ຫົດຜັກຫົດຫຍັງໄວ້ໃຊ້ ນີ້ເດ້ສາຍໄຟເຂົາ ຕົວນີ້ຖືກຖອດແລ້ວ. ເອົາ ກິນເຂົ້ານຳກັນເດີທຸກຄົນ ບັດນີ້ມາ ກິນເຂົ້າແລ້ວ ເຮົາຈະເດີນທາງຕໍ່ເນາະ. ຢືມຈານ ຢືມຫຍັງ ອາຫານທະເລມື້ນີ້ ອາຫານທະເລ ປາທູນາ. ແຊບດີ ທ່າມກາງສາຍຝົນ. ອາຫານຫຍັງວະ? ມາແວ່ຮ້ານຂາຍເຄື່ອງ ຄືຫວຽດເລີຍ ຊື້ຄັນຮົ່ມ ຊື້ຮົ່ມກັນຝົນເພີ່ມອີກ ສະບາຍເວລາເກັບພາບໃຫ້ທຸກຄົນ ກ້ອງຈັ່ງບໍ່ປຽກເນາະ ກ້ອງວ່າລະຄືນ້ຳເຂົ້າເລນແຫຼະ ກໍເລີຍຊື້ຄັນຮົ່ມ 75,000 ກີບ 100 ກວ່າບາດໄທເນາະ 110 120 ບາດໄທນີ້ລະ 3.5 ໂດລາສະຫະລັດ. ໂອ້ ພາຍຸກຳລັງເຂົ້າທຸກຄົນເອີຍ ຝົນກຳລັງແຮງມື້ນີ້ນະ. ກຽມເດີນທາງຕໍ່ແລ້ວທຸກຄົນເອີຍ. ທີມງານຂອງເຮົາກຳລັງກະກຽມສຳພາລະ ບ່າວສາລີບ້ານນາ. ໂອ້ ເສັ້ນທາງເຮົາຈະເດີນທາງໄປທາງພຸ້ນລະ ຈະໄປເລາະໆເບິ່ງບັນຍາກາດວັດປ່າວັດຫຍັງ ແລ້ວກະຫ້ວຍ ຢູ່ຫັ້ນມັນມີຫ້ວຍອີກ ແລ້ວເຂົາກໍເຮັດຂົວສະພານໄມ້ຢູ່ຫັ້ນ. ນີ້ຄືບັນຍາກາດໃຈກາງຂອງໝູ່ບ້ານໂນນສຳລານອີກດ້ານໜຶ່ງ. ມີເສັ້ນທາງດິນແດງແລ່ນຜ່ານໃຈກາງຂອງໝູ່ບ້ານ. ເສັ້ນທາງນີ້ຈະໄປຮອດຈຸດສຸມເລີຍ. ຢຽບ ລົດອີແຕນຢຽບ ສະປີດເປັນສະປີດ. ຢຽບ ລົດອີແຕນ ອາບນ້ຳຮຽບຮ້ອຍແລ້ວ ພຸດເລີຍ ໄປ. ລົດຈັກຈະທ່ຽວຍາກເດ້ທຸກຄົນເອີຍ ມໍເຕີໄຊ ມີແຕ່ອີແຕນລົງທາງນີ້ໄດ້ນະ ກັບລົດກະບະ. ລົດມໍເຕີໄຊຕ້ອງໄຕ່ໄປທາງພຸ້ນແຫຼະ ສະພານໄມ້ແລ້ວ ຂົວສະພານໄມ້ນີ້. ຄວາຍຫ້າໂຕ ງາມໆ ຄວາຍນີ້. ສະຫຼຸບແລ້ວຄືເຮົາຈະໃຊ້ສະພານໄມ້ນີ້ແຫຼະ ເພື່ອຂ້າມໄປຟາກໝູ່ນັ້ນ. ໂອ້ ຄວາຍກຳລັງລົງນ້ຳ. ໂອ້ ເບກລົດກະດັງອີກ ດັງຍັງເງກໆຢູ່. ແລະນີ້ຄືວັດປ່າ ວັດປ່າຜາປຸ້ງ ຮຸ່ງເຮືອງໄຊຍາລາມ ບ້ານໂນນສຳລານ ເມືອງວິລະບູລີ ແຂວງສະຫວັນນະເຂດ. ກຳລັງມີການກໍ່ສ້າງໃນປະຕູໂຂງອັນນີ້ນະ. ໂທ້ ສວຍງາມເລີຍເນາະ ເອົາໄມ້ເຮັດເລີຍເດ້ທຸກຄົນເອີຍ. ທາງໃນຈະມີພື້ນທີ່ກວ້າງໃຫຍ່ໄພສານເລີຍເດ້ທຸກຄົນເອີຍ. ຈະມີແຕ່ຕົ້ນໄມ້ ມີຂ່າ ໄມ້ຂະຍຸງ ໄມ້ດູ່ ໄມ້ຫຍັງແຫຼະ. ແຕ່ວ່າເພິ່ນປິດຢູ່ ໜ້າຈະບໍ່ທັນໄດ້ໃຫ້ຄົນເຂົ້າເນາະ ຊ່ວງນີ້ເນາະ. ເຮົາກໍເລີຍພາທຸກຄົນເບິ່ງແຕ່ຂ້າງນອກນີ້ແຫຼະ. ໄປເດີນທາງຕໍ່ບາດນີ້. ເດີນທາງມາຮອດຈຸດນີ້ ພົບເຫັນທົ່ງໄຮ່ທົ່ງນາເຂົາເຈົ້າ ເຂົ້າງາມໆເດ້. ເຖິງເຮືອໂຕຍັງຂຽວກໍມີ ແລ້ວກໍພົບເຫັນງົວເຂົາເຈົ້າກິນຫຍ້າຕາມເດີ່ນນີ້ ຄັກອີ່ຫຼີ. ແຖວນີ້ມີໜອງນ້ຳອີກ. ແບ້ກໍຫຼາຍໆ ຫາກິນໄກຂະໜາດເລີຍ. ໂອ້ ເດີນທາງມາວິດບ້ານເຂົານີ້ໄກເຕີບເລີຍເດ້ ໄດ້ປະມານ 2-3 ກິໂລແມັດ. ເດີນທາງມາຮອດຈຸດນີ້ມີຂົວຈົມເນາະ ກໍບໍ່ຈົມປານໃດ ເຄິ່ງໜຶ່ງນະທຸກຄົນເດ້. ຂ້າມສາຍຫ້ວຍນ້ອຍໆ ອັນນີ້ບໍ່ຮູ້ວ່າສາຍຫ້ວຍຫຍັງນີ້ລະ. ມາເຫັນແບ້ກິນຫຍ້າຫຼາຍໆຢູ່ແຖວນັ້ນ. ແຕ່ກີ້ບໍ່ທັນໄດ້ມີລະ ເຂົາລົງຫັ້ນນີ້ ລົງໄປຂ້າມລຸ່ມຫັ້ນ ລົດຈັກລົດໃຫຍ່ຍັງໄປທາງລຸ່ມເບິດ. ອັນນີ້ມີຂົວມີສະພານນີ້ແຫຼະ ໄປແນ່ໄດ້ໄຕ່. ໂອ້ ປາສາລີ ປີນຂຶ້ນຕະພັງນັ້ນລະ ມື່ນຂະໜາດເນາະ. ມັນຈະລອດໄໝເນຍ? ໂອ້ ມື່ນຂະໜາດເລີຍພີ່ນ້ອງເອີຍ. ລອດບໍ່ເດ້?